ເຈົ້າໄວ້ນັ້ນ, ພະອົງກໍໄດ້ຈັບເອົາເຂົ້າຈີ່ມາ ເມື່ອຊົງໂມທະນາຂອບພະຄຸນແລ້ວ ກໍຫັກເຂົ້າຈີ່ນັ້ນ ແລະ ຊົງກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາສຳລັບພວກເຈົ້າ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ເມື່ອຮັບປະທານເຂົ້າແລ້ວແລ້ວ, ພະອົງກໍຊົງຈັບເອົາຈອກດ້ວຍອາການຢ່າງດຽວກັນ, ໂດຍຊົງກ່າວວ່າ, ຈອກນີ້ຄືພັນທະສັນຍາໃໝ່ໂດຍເລືອດຂອງເຮົາ. ເມື່ອເຈົ້າດື່ມຈາກຈອກນີ້ເວລາໃດ, ເຈົ້າຈົ່ງດື່ມເປັນທີ່ລະນຶກເຖິງເຮົາ, ດ້ວຍວ່າ ທຸກເທື່ອທີ່ພວກເຈົ້າກິນເຂົ້າຈີ່ນີ້ ແລະ ດື່ມຈາກຈອກເວລາໃດ, ພວກເຈົ້າກໍປະກາດການໄດ້ພະຊົນຂອງອົງພະຜູ້ເປັນເຈົ້າ, ຈົນກວ່າພະອົງຈະສະເດັດປາກົດມາ. ເຫດສະນັ້ນ, ຖ້າຜູ້ໃດກິນເຂົ້າຈີ່ ຫຼື ດື່ມຈາກຈອກຂອງອົງພະຜູ້ເປັນເຈົ້າຢ່າງບໍ່ສົມຄວນ, ຜູ້ນັ້ນກໍຜິດຕໍ່ພະກາຍ ແລະ ຜິດຕໍ່ພະໂລຫິດຂອງອົງພະຜູ້ເປັນເຈົ້ານັ້ນ. ດັ່ງນັ້ນ, ທຸກຄົນຈຶ່ງຄວນພິຈາລະນາເບິ່ງໃຈຂອງຕົນເອງກ່ອນ, ແລ້ວຈຶ່ງກິນເຂົ້າຈີ່ ແລະ ດື່ມຈາກຈອກນີ້. ດ້ວຍວ່າ ຜູ້ກິນ ແລະ ດື່ມໂດຍບໍ່ໄດ້ສັງເກດເຖິງພະກາຍ, ກໍກິນ ແລະ ດື່ມເປັນເຫດໃຫ້ຕົນຖືກພິພາກສາລົງໂທດ. ດ້ວຍເຫດນີ້ ຈຶ່ງມີຫຼາຍຄົນໃນພວກເຈົ້າອ່ອນແອ ແລະ ເຈັບປ່ວຍ, ແລະ ບາງຄົນກໍຕາຍໄປ. ພີ່ນ້ອງເຮົາຈະອະທິຖານ. ພະບິດາເຈົ້າຜູ້ຊົງພະຊົນຢູ່, ພະອົງຊົງເປັນບໍ່ເກີດສະຕິປັນຍາ ແລະ ເປັນຄູສອນທີ່ດີ. ຕໍ່ການນະມັດສະການຂອງພວກຂ້ານ້ອຍມື້ນີ້, ພວກຂ້ານ້ອຍມີຄວາມເປັນອັນໜຶ່ງ ຈະໄດ້ຮັບຄວາມສຸກຄວາມແລກ ໃນການທີ່ຈະເຂົ້າສູ່ພິທີສິນມະຫາສະໜິດຕາມຄຳສັ່ງຂອງເຢຊູຄຣິດ. ຂໍພະເຈົ້າເປີດເຜີຍໃຫ້ພວກເຮົາເຂົ້າໃຈນ້ຳພະໄທຂອງພະອົງດ້ວຍ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງ, ໃນພະຄຳຕອນນີ້ເມື່ອເຮົາອ່ານແລ້ວ, ເຮົາກໍເຫັນວ່າ ໃນອະດີດສະໄໝຂອງພະເຢຊູ, ພະເຢຊູກໍໄດ້ຕັ້ງພິທີສິນມະຫາສະໜິດນີ້ໄວ້ກັບສາວົກຂອງພະອົງ. ແລະ ຢູ່ໃນປັດຈຸບັນທຸກມື້ນີ້, ໂດຍພະຄຳຂອງພະເຈົ້າກໍບອກກັບເຮົາ, ສອນກັບເຮົາສະເໝີວ່າ, ໃຜກໍຕາມທີ່ເຊື່ອໃນພະເຢຊູກໍຕ້ອງໄດ້ຮ່ວມພິທີສິນນີ້ເໝືອນກັນ. ແລະ ພ້ອມກັນນັ້ນ, ໃນອະນາຄົດຕໍ່ໜ້າພຸ້ນ, ຄຳຂອງພະເຈົ້າກໍຍັງບອກກັບເຮົາຢ່າງຈິງຈັງວ່າ, ທຸກຄົນຕ້ອງເປັນພະຍານປະກາດຂ່າວປະເສີດຈົນເຖິງວັນພະເຢຊູຄຣິດສະເດັດປາກົດມາຄັ້ງທີສອງ. ພີ່ນ້ອງທີ່ຮັກ, ພິທີອັນນີ້ ຈຸດປະສົງທີ່ພະເຢຊູໄດ້ຊົງຕັ້ງໄວ້ກັບພວກສາວົກຂອງພະອົງ, ຈຸດປະສົງອັນທີໜຶ່ງກໍຄື ຈະໃຫ້ເຂົາໄດ້ຮ່ວມກັນ, ມີຄວາມເປັນໜຶ່ງໃຈດຽວກັນ ແລະ ມີຄວາມສຳນຶກ ແລະ ຄິດເຖິງກັນເລື້ອຍໆ, ຄິດເຖິງພະເຈົ້າເລື້ອຍໆ. ຈຸດປະສົງອັນທີສອງກໍຄື ເປັນການເວົ້າເຖິງຄຳສັນຍາໃໝ່ ແລະ ຄຳສັນຍາເກົ່າ ແລະ ຄຳສັນຍາໃໝ່. ເພາະສະນັ້ນ, ຢູ່ໃນພິທີນີ້ ພະເຢຊູໄດ້ຊົງໃຊ້ວັດຖຸສອງຢ່າງ. ຢ່າງທີໜຶ່ງ ພະເຢຊູໄດ້ຊົງໃຊ້ເຂົ້າຈີ່. ເປັນຫຍັງຈຶ່ງໃຊ້ເຂົ້າຈີ່? ເພາະວ່າເຂົ້າຈີ່ນີ້ ມັນປະກອບດ້ວຍແປ້ງເຂົ້າຫຼາຍເມັດ ຫຼາຍຊິ້ນ, ຊຶ່ງຫຼາຍຊິ້ນດັ່ງກ່າວນັ້ນປະກອບເຂົ້າກັນເປັນເຂົ້າຈີ່ກ້ອນດຽວ. ຈຸດປະສົງຂອງອົງພະເຢຊູຄຣິດເຈົ້າ ຄືຢາກໃຫ້ພວກເຮົາຫຼາຍຄົນ ຫຼາຍປານໃດກໍຕາມ, ຈົ່ງໃຫ້ເຮົາເປັນອັນໜຶ່ງອັນດຽວກັນໃນພະເຈົ້າ. ອາເມນຕິ? ແລະ ກໍຢາກໃຫ້ເປັນໜຶ່ງດຽວກັນໃນໝູ່ຊຸມນຸມ, ຢາກໃຫ້ເປັນໜຶ່ງດຽວກັນໃນຄວາມເຊື່ອ. ແລະ ເຂົ້າຈີ່ນີ້ກໍຜ່ານການລະອຽດການເຜົາໄໝ້, ເໝືອນກັບພະເຢຊູເອງກໍຖືກທົນທຸກທໍລະມານ ຈົນຕາຍເອງທີ່ໄມ້ກາງແຂນ ເພື່ອເປັນຄ່າໄຖ່ແກ່ພວກເຮົາ. ເຂົ້າຈີ່ນີ້ເປັນອາຫານສຳລັບມະນຸດ. ມະນຸດທີ່ກິນເຂົ້າຈີ່ນີ້ກໍມີແຮງແຂງແຮງ ແລະ ມີຊີວິດຢູ່ໄດ້. ເໝືອນໂຕຂອງພະເຢຊູຄຣິດເອງ, ພະຄຳຂອງພະເຈົ້າຊົງບອກວ່າ ພະເຢຊູຄຣິດເປັນອາຫານທິບ. ອາເມນ ພີ່ນ້ອງ. ພະເຢຊູກໍເປັນຊີວິດດ້ວຍ. ແລະ ວັດຖຸອັນທີສອງ, ພະເຢຊູຊົງໃຊ້ນ້ຳສີແດງ ແລະ ພະອົງຊົງບອກວ່າ ນີ້ຄືຄຳສັນຍາໃໝ່ໂດຍເລືອດຂອງເຮົາສຳລັບພວກເຈົ້າ. ເພາະວ່າຄຳສັນຍາເກົ່ານັ້ນເປັນເລືອດຂອງສັດ, ເລືອດຂອງແກະ, ເຊິ່ງໄພຄົນຂອງພະເຈົ້າໃນສະໄໝຄົນເດີມກໍເພິ່ນມີການຊຳລະຜ່ານທາງປະໂລຫິດ, ມະຫາປະໂລຫິດ, ແຕ່ວ່າໃນສະໄໝຂອງພະເຢຊູຄຣິດນີ້ ແມ່ນພວກເຮົາຮັບໂດຍກົງຈາກພະເຈົ້າ. ອາເມນ ພີ່ນ້ອງ. ເພາະສະນັ້ນ ພະຄຳຂອງພະອົງຊົງແນະນຳເຮົາແນວໃດ? ເພິ່ນບອກວ່າ ໃນການຮ່ວມໃນພິທີນີ້ ບໍ່ໃຫ້ເຮົາຮ່ວມລ້າໆ, ບໍ່ໃຫ້ເຮົາກິນຊື່ໆ, ກິນແລ້ວ ການດຳເນີນຊີວິດເຖິງອົງພະເຢຊູຄຣິດເຈົ້າ ເປັນການຍາກລຳບາກ ຈົນພະເຢຊູໄດ້ຕາຍພະອົງເອງແທນ ເປັນເຄື່ອງບູຊາໄຖ່ແກ່ພວກເຮົາ. ໝາຍຄວາມວ່າແນວໃດ? ແມ້ແຕ່ແນວເມື່ອເຮົາເປັນມະນຸດຢູ່ໃນໂລກນີ້ ຄວາມຍາກລຳບາກ ຄວາມເຈັບໄຂ້ໄດ້ປ່ວຍກໍມີ ຄວາມຄິດແບບສັບສົນວຸ່ນວາຍກໍມີ ແຕ່ແນວໃດກໍຕາມ ເຮົາພຽງແຕ່ເບິ່ງພະເຢຊູຄຣິດ ຜູ້ບຸກເບີກຄວາມເຊື່ອ ເພື່ອເຮັດໃຫ້ເຮົາສຳເລັດໄດ້ ພີ່ນ້ອງ ອາເມນຕິ. ແລະ ອັນທີສອງ ພະຄຳຂອງພະເຈົ້າບອກວ່າ ໃຜກໍຕາມທີ່ຮ່ວມໃນພິທີນີ້ ຈົ່ງເປັນພະຍານປະກາດຂ່າວປະເສີດ ຈົນເຖິງວັນພະເຢຊູສະເດັດປາກົດມາ. ເຮົາຕ້ອງໄດ້ເຮັດ ພີ່ນ້ອງ. ອັນນີ້ຄືຄຳສັນຍາ ອັນນີ້ຄືຄຳສັ່ງໃຫຍ່ຂອງພະເຈົ້າສຳລັບພວກເຮົາ. ເພາະສະນັ້ນ ກ່ອນທີ່ຈະຮ່ວມໃນພິທີນີ້ ຂ້ານ້ອຍຢາກຈະແນະນຳວ່າ ສຳລັບພີ່ນ້ອງຜູ້ທີ່ເຊື່ອ ແລະ ຮັບບັບຕິສະມາແລ້ວ ຈະຮ່ວມໄດ້. ມື້ເຊົ້ານີ້ກໍມີຜູ້ໜຶ່ງມານຳຂ້ານ້ອຍແຕ່ປາກຊ່ອງ ຮັບບັບຕິສະມາຮຽບຮ້ອຍແລ້ວ ຢູ່ນຳຂ້ານ້ອຍ ຈັ່ງຊັ້ນຂ້ານ້ອຍຈຶ່ງບໍ່ທັນນະມັດສະການໜ້ອຍໜຶ່ງເນາະ. ແລະ ເພາະສະນັ້ນ ສຳລັບພີ່ນ້ອງຜູ້ທີ່ເຊື່ອຮັບບັບຕິສະມາຈຸ່ມລົງໄປໃນນ້ຳແລ້ວ ຈຶ່ງມີສິດໃຫ້ຮ່ວມຮັບເຂົ້າຈີ່ ແລະ ນ້ຳສີແດງນີ້. ແລະ ກໍໂດຍພະຄຳຂອງພະເຈົ້າໄດ້ຊົງເຕືອນເຮົາສະເໝີ ເພື່ອໄດ້ຮັບພະພອນຈາກພະເຈົ້າ ແລະ ເປັນກຽດພະເຈົ້າ ເພິ່ນບອກວ່າ ເຖິງແມ່ນວ່າເຮົາເຊື່ອແລ້ວກໍຕາມ ຮັບບັບຕິສະມາຈຸ່ມລົງໄປໃນນ້ຳແລ້ວກໍຈິງ ແຕ່ກ່ອນກິນນີ້ເຮົາຄຶດເຖິງຕົນເອງກ່ອນວ່າສົມຄວນຫຼືບໍ່ສົມຄວນ ຄືໝາຍຄວາມວ່າ ຖ້າຫາກວ່າເຮົາໄດ້ທຳຜິດເຮັດບາບກັບພີ່ກັບນ້ອງ ເປັນການບາບຕໍ່ສູ່ພະເຈົ້າ ເຮົາຍອມໄດ້ສຳລາກຕົວເອງຕໍ່ພະເຈົ້າ ເຮົາຈັ່ງຮ່ວມໃນພິທີນີ້ ຈຶ່ງເອີ້ນວ່າເປັນການຮ່ວມເພື່ອຖວາຍກຽດແດ່ພະເຈົ້າ ຈຶ່ງເອີ້ນວ່າເປັນການຮ່ວມເພື່ອໄດ້ຮັບພະພອນຈາກສິ່ງສັກສິດແຫ່ງພະເຈົ້າ. ຖ້າບໍ່ດັ່ງນັ້ນ ພະຄຳຂອງພະເຈົ້າບອກເຮົາຢ່າງຊັດເຈນວ່າ ພວກທ່ານກໍກິນແລະດື່ມເປັນເຫດໃຫ້ຕົນເອງຖືກພິພາກສາລົງໂທດ ເພາະວ່າມັນເປັນການຜິດ ເພາະວ່າພະກາຍ ແລະ ພະໂລຫິດຂອງພະເຈົ້າເປັນສິ່ງທີ່ບໍລິສຸດສັກສິດ. ແຕ່ວ່າພວກເຮົາຫັ້ນເປັນຄົນບາບ ໄດ້ຮັບການຊຳລະແລ້ວ. ຈັ່ງຊັ້ນພີ່ນ້ອງ ໃນພະຄຳຂອງພະເຈົ້າບອກວ່າ ຖ້າຫາກວ່າຜູ້ໃດກິນໂດຍບໍ່ໄດ້ຄຳນຶງເຖິງຕົວເອງ ບໍ່ໄດ້ສາລະພາບຕໍ່ພະເຈົ້ານັ້ນ ກໍເປັນເຫດໃຫ້ຕົນຖືກພິພາກສາລົງໂທດ ແລະ ບາງຄົນກໍເຈັບປ່ວຍ. ເຖິງແມ່ນວ່າເຮົາບໍ່ໄດ້ເຈັບປ່ວຍເນື້ອໜັງຮ່າງກາຍ ແຕ່ເຮົາເຈັບປ່ວຍເລື່ອງວິນຍານຄວາມເຊື່ອ ແລະ ບາງຄົນກໍຕາຍໄປ ຄືການຂາດຄວາມເຊື່ອໃນພະເຈົ້າ. ເພາະສະນັ້ນ ຂ້ານ້ອຍຈຶ່ງຢາກຈະແນະນຳພີ່ນ້ອງ ກ່ອນທີ່ຈະອະທິຖານນີ້ ຢາກແນະນຳເຕີມອີກວ່າ ເມື່ອຜູ້ຮັບໃຊ້ພະເຈົ້າໄດ້ນຳເອົາຖາດເຂົ້າຈີ່ໄປຍັງພີ່ນ້ອງ ພີ່ນ້ອງຜູ້ທີ່ມີສ່ວນພ້ອມແລ້ວ ກໍໃຫ້ພີ່ນ້ອງຈັບ ແລະ ກໍຖືເອົາໄວ້ເປັນການສຳນຶກຜິດແລະຊອບໂດຍໂຕຂອງຕົວເອງກັບພະເຈົ້າ. ຈົນຫຼັງຈາກນັ້ນຄົບກັນໝົດແລ້ວ ຂ້ານ້ອຍຈະສັນຍາໃຫ້ພວກເຮົາຍົກຮັບພ້ອມກັນ. ນີ້ຄືສິ່ງທີ່ຢາກຈະແນະນຳ. ເພາະສະນັ້ນ ໃນໂອກາດຕໍ່ໄປນີ້ ເຮົາຈະຮ່ວມໂອລະພະນາອະທິຖານເປັນການຂອບພະຄຸນພະເຈົ້າ. ໂອ້ ຂ້າແດ່ພະບິດາເຈົ້າ ຜູ້ຊົງເມດຕາ, ພະເຢຊູຜູ້ຊົງຮັກຊົງໄຖ່, ລູກຂອບຄຸນທີ່ພະເຈົ້າເອີ້ນມາເປັນລູກຂອງພະອົງ ແລະ ໃຫ້ແຜ່ນດິນສະຫວັນມາເປັນມໍລະດົກທີ່ມີກຽດນະ. ຂອບຄຸນທີ່ພະເຈົ້າຈັດຕຽມໃຫ້ລູກໄດ້ມີໂອກາດມາເຂົ້າເຝົ້າພະເຈົ້າ ຖວາຍກຽດໃນການນະມັດສະການນີ້. ຊຶ່ງໂອກາດຕໍ່ໄປນີ້ ລູກຈະໄດ້ຮ່ວມກັນເປັນນ້ຳໜຶ່ງໃຈດຽວ ໃນການທີ່ຈະຮ່ວມຮັບພິທີສິນມະຫາສະໜິດ ເປັນການຊຳລະ ເປັນການລະນຶກເຖິງພະເຈົ້າ ເປັນການເຂົ້າສ່ວນໃນການງານພັນທະກິດຂອງພະອົງ. ໂດຍນາມຂອງພະເຢຊູ ຂໍຄວາມເມດຕາຂອງພະເຈົ້າຊົງເຕັມລົ້ນໃນຊີວິດຂອງພວກລູກ ໃຫ້ພວກລູກໄດ້ຮັບການຊຳລະຈາກພະເຈົ້າ ເພື່ອພວກລູກຈະໄດ້ຮ່ວມໃນຄວາມບໍລິສຸດແຫ່ງພະອົງ. ໂອ້ ພະເຈົ້າ ຂອບຄຸນສຳລັບພະກາຍຂອງພະອົງຄືເຂົ້າຈີ່ນັ້ນ ໃນພະນາມຂອງພະເຢຊູຄຣິດ. ອາເມນ. ຊົນແທນທັງຫຼາຍ, ມະນຸດຖືກສ້າງຂຶ້ນມາໂດຍສີພະຫັດຂອງພະອົງ. ພະເຈົ້າຕ້ອງການໃຫ້ມະນຸດຖວາຍກຽດພະເຈົ້າ, ເຊື່ອຟັງພະເຈົ້າ. ແຕ່ວ່າມະນຸດບໍ່ຟັງພະເຈົ້າ ແລະ ເຮັດບາບ. ຄ່າຈ້າງຂອງຄວາມບາບຄືຄວາມຕາຍ ທີ່ມະນຸດໃຜກໍປະຕິເສດບໍ່ໄດ້. ເຖິງແມ່ນວ່າມະນຸດໄດ້ເຮັດຜິດເຮັດບາບ, ແຕ່ວ່າພະເຈົ້າກໍຮັກມະນຸດຢູ່ ແລະ ມີແຜນການໄຖ່ມະນຸດໃຫ້ຫຼຸດພົ້ນຈາກບາບນັ້ນ. ຊື່ອຕ້ອງຮັບບັບຕິສະມາ, ຜູ້ບໍ່ເຊື່ອຕ້ອງຖືກໂທດ. ພີ່ນ້ອງທີ່ຮັກ, ພະປະສົງອັນຍິ່ງໃຫຍ່ຂອງພະອົງ, ພະອົງຊົງສອນພວກເຮົາ ຈາກພະທຳມັດທາຍບົດທີ 28 ເພິ່ນບອກວ່າ ເຫດສະນັ້ນ ທ່ານທັງຫຼາຍຈົ່ງອອກໄປ ເຮັດໃຫ້ຄົນທຸກຊາດເປັນລູກສິດ ໃຫ້ເຂົາຮັບບັບຕິສະມາໃນນາມພະບິດາ, ພະບຸດ ແລະ ພະວິນຍານບໍລິສຸດ ແລະ ສັ່ງສອນເຂົາໃຫ້ຖືຄຳສອນສາລະພັດ ຊຶ່ງພະເຢຊູຊົງສອນແກ່ພວກເຮົາໄວ້ແລ້ວນັ້ນ. ແລະ ພະອົງຈຶ່ງສັນຍາວ່າ ນີ້ແຫຼະ ເຮົາຈະຢູ່ກັບທ່ານທັງຫຼາຍທຸກວັນຈົນໝົດການ. ພີ່ນ້ອງທີ່ຮັກ, ພະເຈົ້າຕ້ອງການເຮົາ, ພະເຈົ້າຫວງແຫນເຮົາ. ເຮົາທຸກຄົນ, ມະນຸດທຸກຄົນເປັນລູກພະເຈົ້າ, ແຕ່ວ່າບາງຄົນນັ້ນເຂົາບໍ່ຮູ້ເລື່ອງຂອງພະເຈົ້າ, ບໍ່ຮູ້ວ່າພະເຈົ້າເປັນພໍ່ຂອງເຂົາ, ບໍ່ຮູ້ວ່າພະເຈົ້າຊົງຮັກຫວງ ແລະ ແຫນເຂົາ. ເພາະສະນັ້ນ ເມື່ອເຮົາເດີນທາງຖືກແລ້ວກັບພະເຈົ້າ, ກໍຂໍໃຫ້ເຮົາໄດ້ທຸ່ມເທມອບກາຍຖວາຍຕົວກັບພະເຈົ້າ, ອຸທິດຊີວິດເພື່ອການດຳເນີນຊີວິດຂອງເຮົາ ໃຫ້ເປັນການຖວາຍແດ່ພະເຈົ້າ ໃນການດຳເນີນຊີວິດຂອງເຮົາ ໃຫ້ເປັນພະພອນແກ່ຕົວຂອງເຮົາ ແລະ ແກ່ພີ່ນ້ອງທັງໂລກດ້ວຍ. ເພາະສະນັ້ນ ພະຄຳຂອງພະເຈົ້າຈຶ່ງສອນກັບເຮົາສະເໝີວ່າ ທ່ານທັງຫຼາຍຈົ່ງເປັນເກືອສຳລັບໂລກ. ໃຫ້ເຮົາເປັນເກືອ ເປັນແສງສະຫວ່າງ ເປັນແບບຢ່າງ ເປັນຕົວໜັງສືຂອງພະເຈົ້າ, ສະແດງຄວາມຮັກຂອງພະເຢຊູຄຣິດອອກໄປ ເພື່ອຄົນອື່ນເຂົາຈະໄດ້ເຫັນຄວາມຮັກຂອງພະເຢຊູຄຣິດຜ່ານຊີວິດຂອງເຮົາ, ຜ່ານຄອບຄົວຂອງເຮົາ, ຜ່ານໝູ່ຊຸມນຸມຂອງເຮົາ, ຜ່ານຄຣິສຕະຈັກຂອງເຮົາ ແລະ ກໍຜ່ານຄວາມເຊື່ອເຮົາອອກໄປ ຈົນເຂົາຍອມຮັບໄດ້ວ່າ ອົງພະເຢຊູຄຣິດນີ້ເປັນພະເຈົ້າຢ່າງແທ້ຈິງ. ພີ່ນ້ອງ, ອັນນີ້ຄືຖ້ອຍຄຳຂອງພະເຈົ້າຊົງສອນເຮົາ. ແນວໃດກໍແນວນັ້ນ, ຕາບໃດທີ່ເຮົາຍັງມີຊີວິດຢູ່ໃນໂລກນີ້, ກໍຂໍໃຫ້ຊີວິດເຮົາຢູ່ເພື່ອເປັນການຖວາຍແດ່ພະເຈົ້າ. ເວລາທີ່ເຮົາຍັງມີຢູ່ໃນໂລກນີ້, ກໍຂໍໃຫ້ເວລານັ້ນເປັນເວລາຂອງພະເຈົ້າດ້ວຍ. ຂໍໃຫ້ເຮົາໄດ້ແບ່ງເວລາຂອງເຮົາໃຫ້ແກ່ພະເຈົ້າ, ຄືການມີສ່ວນຮ່ວມໃນພັນທະກິດໃນງານຮັບໃຊ້ພະເຈົ້າ. ຄືການມີສ່ວນຮ່ວມໃນການທີ່ຈະປະກາດຂ່າວປະເສີດໃນເລື່ອງຂອງພະເຈົ້າ. ພີ່ນ້ອງຜູ້ໃດທັງໃດຂໍໃຫ້ຍົກມືຂຶ້ນເນາະ ເພື່ອເພິ່ນຈະໄດ້ເຫັນເນາະ. ພີ່ນ້ອງທີ່ມາແຕ່ປາກຊ່ອງຮັບບັບຕິສະມາໃໝ່ຕອນເຊົ້າ ກໍຮັບໄດ້ເໝືອນກັນເດີ ກໍຮັບໄດ້. ແຕ່ນີ້ຕໍ່ໄປຮັບໄດ້ ຈະໄປໝ່ອງໃດກໍຖືວ່າຮັບໄດ້ ມີສ່ວນໄດ້.